ສະບາຍດີເດີທຸກໆຄົນ, ນີ້ແມ່ນສຽງສັງເຄາະ ຫຼື ສຽງ AI ຂອງຂ້ອຍເອງ. ມື້ນີ້ເຮົາຈະມາເວົ້າກ່ຽວກັບຫ້າວິທີສັ່ງສະໝອງໃຫ້ເປັນທອງຄຳ ແລ້ວກຽມສະຫຼອງຄວາມສຳເລັດ ແລະ ເຈົ້າຈະມີຄວາມສຸກພ້ອມກັບຄວາມສຳເລັດໃນຊີວິດ, ເພາະສະໝອງຂອງເຮົາມີອຳນາດຫຼາຍກວ່າທີ່ເຈົ້າຄິດ. ແລະ ນີ້ແມ່ນຫ້າວິທີໃຊ້ສະໝອງໃຫ້ມີປະສິດທິພາບສູງສຸດ The Power Brain ໂດຍ ອິວຈິລີ. ໜຶ່ງ Wake up and pay attention ຄືການປຸກສະໝອງຂອງເຮົາໃຫ້ຕື່ນ ແລະ ຮັບຮູ້ສິ່ງຕ່າງໆທີ່ເກີດຂຶ້ນພາຍໃນຈິດໃຈ, ຮ່າງກາຍ ແລະ ສະຖານະການຕ່າງໆ. ຂໍໃຫ້ເຈົ້າຕັ້ງໃຈຢຸດ ແລະ ມີສະຕິຕະໜັກຮູ້. ຕົວຢ່າງ, ເປັນຫຍັງຂ້ອຍຮູ້ສຶກວ່າຂ້ອຍບໍ່ຢາກເຮັດຫຍັງເລີຍ? ຫຼັງຈາກນັ້ນວິເຄາະສາເຫດ, ຍອມຮັບມັນແລ້ວເຈົ້າຈະສາມາດແກ້ໄຂໄດ້. ຄົນສ່ວນໃຫຍ່ຈະປ່ອຍຜ່ານ, ບໍ່ຄ່ອຍໄດ້ສຳຫຼວດກາຍ, ຈິດໃຈ, ສະພາບແວດລ້ອມຮອບຕົວຂອງຕົນເອງ. ສອງ Good news make good brain ຂ່າວທີ່ດີເຮັດໃຫ້ສະໝອງດີ. ການໄດ້ຮັບຂ່າວ ຫຼື ສິ່ງດີໆ, ສະໝອງຂອງເຮົາກໍຈະດີໄປນຳຄືກັນ. ສະໝອງຂອງເຮົາມີຄວາມສາມາດທີ່ຈະຍອມຮັບ ຫຼື ປະຕິເສດກໍໄດ້, ແຕ່ເຈົ້າຕ້ອງມີສະຕິ ແລະ ຕະໜັກຮູ້. ເຖິງວ່າຄົນອ້ອມຂ້າງຈະເວົ້າໃນແງ່ລົບຕໍ່ເຈົ້າ, ແຕ່ເຈົ້າມີອຳນາດທີ່ຈະປ່ຽນແປງມັນ. ຍອມຮັບ ຫຼື ປະຕິເສດຄຳເວົ້າທີ່ບໍ່ດີ ຫຼື ສິ່ງທີ່ບໍ່ດີນັ້ນ. You are what you accept. ເຈົ້າຄືສິ່ງທີ່ເຈົ້າຍອມຮັບ. ສິ່ງໃດກໍຕາມທີ່ເຈົ້າຍອມຮັບ, ເຈົ້າຈະກາຍເປັນສິ່ງນັ້ນ. ຕົວຢ່າງ, ມີຄົນເວົ້າວ່າເຈົ້າໂງ່, ຖ້າເຈົ້າຍອມຮັບມັນ, ເຈົ້າຈະເປັນແບບນັ້ນ. ອຳນາດທັງໝົດຢູ່ກັບເຈົ້າ. ສາມ Choose it and it will happen. ສິ່ງທີ່ເຈົ້າເລືອກມັນຈະເກີດຂຶ້ນ. ກ່ອນທີ່ທຸກສິ່ງທຸກຢ່າງຈະເກີດຂຶ້ນ, ມັນຕ້ອງຜ່ານການເລືອກຂອງເຈົ້າ, ບໍ່ວ່າຈະຕັ້ງໃຈ ຫຼື ຜ່ານຈິດໃຕ້ສຳນຶກ. ຕົວຢ່າງ, ຕອນນີ້ເຈົ້າເລືອກອ່ານບົດຄວາມນີ້ ແລະ ເຈົ້າກໍໄດ້ອ່ານມັນ, ແຕ່ທຸກສິ່ງທຸກຢ່າງບໍ່ແມ່ນເລື່ອງງ່າຍ. ເພາະມີເງື່ອນໄຂຄືເຈົ້າຕ້ອງເລືອກມັນ 100% ແລ້ວມັນຈະເກີດຂຶ້ນແນ່ນອນ. ສີ່ Master your space and time ຈັດສັນພື້ນທີ່ ແລະ ບໍລິຫານເວລາຂອງເຈົ້າ. ຢ່າໃຫ້ມັນຢູ່ເໜືອເຮົາ. ມີເປົ້າໝາຍທີ່ຊັດເຈນ ແລ້ວຢາກໃຫ້ເຈົ້າຢຸດຈັກຄາວ ແລ້ວຄິດເບິ່ງວ່າເປົ້າໝາຍທີ່ແທ້ຈິງຂອງເຮົາມັນແມ່ນຫຍັງ. ຂຽນມັນອອກມາໃຫ້ເປັນຮູບປະທຳ, ຈັດສັນເວລາ ແລະ ສຳຄັນ ຢ່າໃຫ້ມີຄວາມຂີ້ຄ້ານ. ການບໍ່ເຮັດຫຍັງຈັກເທື່ອ ຫຼື ປ່ອຍໃຫ້ສິ່ງລົບກວນ, ອຸປະສັກຕ່າງໆມາມີອຳນາດເໜືອເຮົາໄດ້. ຫ້າ Design your environment and circumstance ສະໝອງຂອງເຮົາມີອຳນາດໃນການອອກແບບສະພາບແວດລ້ອມ ແລະ ສະຖານະການຕ່າງໆໄດ້. ແລ້ວຕ້ອງເຮັດແນວໃດ? ມັນງ່າຍຫຼາຍ. ພຽງແຕ່ປ່ຽນທັດສະນະຄະຕິ, ທຸກຢ່າງກໍຈະປ່ຽນແປງ. ເຊັ່ນ, ເມື່ອຝົນຕົກ, ບາງຄົນກໍຮູ້ສຶກເສົ້າໃຈ, ຫງຸດຫງິດ ແລະ ຈົ່ມ, ແຕ່ອີກຄົນພັດໃຈເຢັນຊ່ຳເລີຍ, ຂອບໃຈຝົນ ແລະ ຮູ້ສຶກສະບາຍໃຈ, ສົດຊື່ນນຳອີກ. ສະໝອງຂອງເຈົ້າມີອຳນາດຫຼາຍແຮງ, ຫຼາຍກວ່າທີ່ເຈົ້າຄິດ. ພຽງແຕ່ກັບມາ ແລະ ເອົາໃຈໃສ່ຕະໜັກຮູ້ ແລ້ວຊີວິດຂອງເຈົ້າຈະດີຂຶ້ນ ແລະ ບໍ່ຄືເກົ່າອີກຕໍ່ໄປ. ຢາກໃຫ້ທຸກຄົນລອງນຳຫ້າວິທີນີ້ໄປນຳໃຊ້, ນຳໄປສັ່ງສະໝອງເຮົາໃໝ່. ລອງເບິ່ງ, ເຈົ້າຈະເຫັນການປ່ຽນແປງແນ່ນອນ. ສະໝອງເຮົາຈະກາຍເປັນທອງຄຳ ແລ້ວທຸກຢ່າງໃນຊີວິດເຮົາຈະດີຂຶ້ນເຊັ່ນກັນ. ແຕ່ຕ້ອງມີລະບຽບວິໄນ ແລະ ສະໝ່ຳສະເໝີກັບມັນນຳເດີ. ເປັນແນວໃດທຸກຄົນ? ຫວັງວ່າວິດີໂອນີ້ຈະເປັນປະໂຫຍດແກ່ທຸກຄົນບໍ່ຫຼາຍກໍໜ້ອຍ. ເຮົາມາເຕີບໃຫຍ່ໄປພ້ອມໆກັນ ແລ້ວພົບກັນໃໝ່. ຂອບໃຈ.